ຍາມແລງເນາະ. ມື້ນີ້ກໍວ່າຈະໄປຫາການທຸກຄົນ ວ່າຈະໄປຫາເອົາເຫຼັກແຫຼມໄປຫາແທ່ງປາກັບຢາເບັດໄປເຊີແດ່. ດຽວເຮົາກິນເຂົ້າກ່ອນ ເຮັດກິນກ່ອນ ກິນເຂົ້າແລ້ວຊິໄປຫາການທຸກຄົນ. ໂອ້ ເຮັດກິນໄປເລີຍນີ້. ໄກ່ ໂອ້ ເຮັດໂຄໄກ່ທຸກຄົນນະ. ໂອ້ ຫາໄກ່ໄດ້ມື້ນີ້ໄດ້ນະ ເຮັດເມນູໄກ່ນີ້ ໄກ່ໂຕໃຫຍ່ທຸກຄົນເອີຍ. ເຮັດເລີຍກິນໄດ້ແກງໝົດເລີຍ. ຕົ້ມເອົາ ຕົ້ມ. ເອົາ ມັນກໍແຊບແລ້ວ ຫາໄກ່ບາດນີ້. ເຮົາກຳລັງຕຳເຄື່ອງປຸງຂອງມັນນີ້ ຕຳຫົວກະທຽມ ແລ້ວກໍນີ້ ໜໍ່ຂ່າ ກັບຫົວສີໄຄນີ້. ນີ້ເຮົາຊິເອົາມາໂຄ້ຕົວນີ້ທຸກຄົນ ໂຄ້ເນີມ ໂຄ້ຊີມທຸກຄົນ ແລ້ວກໍເອົາມາອົບນີ້ ໂຄ້ມັນແຫ້ງຈັກໜ່ອຍເອົາມາອົບ. ເພາະວ່າໄກ່ມັນກໍເຖົ້າເຕີບແລ້ວ ເປັນປີແລ້ວໄກ່ນີ້ກໍເນາະ. ໄກ່ພັນທຸກຄົນ ເຮົາຊ້ຳເອົາດອກ. ເຮັດແລງ ເຮັດກິນໄກ່ມື້ນີ້ ເມນູໄກ່ທຸກຄົນ. ນີ້ຊອຍຫົວສີໄຄໃສ່ເລີຍ. ນີ້ທຸກຄົນ ເຮົາຕຳແລ້ວເລີຍນີ້ ຕຳເຄື່ອງປຸງ. ໄປໂຄ້ເລີຍ. ເອົາ ໄປໂຄ້ເລີຍບັດນີ້ທຸກຄົນ. ເອົາມາ ເອົາມາ ເອົາຊອດອັນນັ້ນເດ້. ມັນມີມີດເດ້ ມັນໝົດແລ້ວ ຊອດກໍມີມີດຄົນ. ມີຊອດມີແຊັດ ນອດເລີຍ. ໂຄ້ເລີຍທຸກຄົນ ໂຄ້ເລີຍນີ້ ມັນກຳລັງເລີ່ມສົດເລີ່ມອັນນັ້ນນີ້. ເຮົາດັກກັນ. ໂອ້ ຄືເປີດຕະຫຼອດແທ້ ໂອ້ໂຫ ນີ້ເນາະ. ເຮົາຈະຢູ່ມັນຕ່ຳ ກຳລັງຫ້ອຍມາຄິດຢູ່ ກຳລັງໂຄ້ ມີໄດ້ກິນງ່າຍດອກ ເຊີນ້ຳບັກຫຼາຍໜຶ່ງ. ອ້າວ ໄກ່ເດີ ໃຫ້ມັນເປີດແລ້ວ ເວົ້າ ເປີດມັນຊິ ເຮົາຈະໄປຫາການ ເຮົາຈະໄປຫາແທ່ງ ເຫຼັກສັບແທ່ງ ແທ່ງເບິ່ງປາທຸກຄົນ. ດຽວເຮົາກິນເຂົ້າແລງກ່ອນເລີຍຈັ່ງໄປ. ກຳລັງຈະຕັດແຈ່ວທຸກຄົນເລີຍ ເຮັດແຈ່ວມາກິນດິບ. ແຈ່ວບໍ່ຄິດ ຄິດໂຄ ຄິດອັນນັ້ນກໍບໍ່ເອົາ ແຈ່ວບໍ່ຄິດດິບ. ແຊບ. ໂອ້ ທຸກຄົນເດີ ໂອ້ ໄດ້ກິນຢູ່ເດີທຸກຄົນເດີ ມັນຢູ່ເດີເນາະ ໄກ່ຍາມນີ້ມັນເລີ່ມມັນແລ້ວເດ້ນີ້. ຕົວເຫຼືອງເທົ່າໃດເນາະ. ກຳລັງຊີມທຸກຄົນເລີຍ. ຜ່ານຢູ່ບໍ່? ແຊບ ມັນເລີຍ ເປີດ ກິນໄດ້ເລີຍ ເປີດ ອາຫານ. ເອີ ທຸກຄົນນີ້ ຕັກໃສ່ຖ້ວຍແລ້ວນີ້. ໂຕ ເປັນຕາແຊບເດີທຸກຄົນ. ຜູ້ແຈ່ວກ່ອນນະ ໃຫ້ໄປເອົານ້ຳອັນນີ້ມັນກ້ອຍບໍ່ແຈ່ວ ເອົານ້ຳຕົ້ມມັນກ້ອຍນີ້ ນີ້. ເອົາອີກ ເອົາໜ້ອຍໂພດ ເອົາໄປອີກ. ຕື່ມນ້ຳ. ສະບາຍດີ. ໂອ້ ເປັນຕາຊີມເດີທຸກຄົນເດີ ກິນເຂົ້າເດີ ເທົ່າໃຫຍ່ ເທົ່າໃຫຍ່ເນາະ ເປັນຕື່ນ ເປັນຊື່ເລີຍທຸກຄົນເອີຍ ໃຫຍ່ໆເລີຍເດ້. ໂອ້ ມັນຮ້ອນເດ້. ມາເດີ ມາເດີທຸກຄົນເດີ ກິນເຂົ້າແລງແລ້ວເດ້ບາດນີ້ນະ. ເດ້ ຂອງກິນກັນນະ ມີຕົ້ມໄກ່ກັບແຈ່ວ. ເອີ ມາລູກນະ ກິນເຂົ້າໄດ້. ເອີ ທຸກຄົນເດ້ ສຸກແລ້ວເດ້ບາດນີ້ໄດ໋ນະ. ເປັນຕາກິນເດີທຸກຄົນ. ນ້ຳເອົາແດ່ແມ່ ຂອງເອງ. ດຽວເພິ່ນຊິມາຕັກບາດນີ້ ມາຕັກ. ນ້ຳມັນມັນກໍທຸກຄົນ ເປັນຕາແຊບແທ້ນະ. ເອົາຖ້ວຍມາຕັກກ່ອນ. ພໍດີແລ້ວບໍ່ນີ້ນະ ຊີມແລ້ວ. ພໍດີແລ້ວ ໄດ້ເລື່ອງແລ້ວ. ຕື່ນແລ້ວໄດ໋ນ້ອງ. ຄືນ້ຳເຂົ້າປຸ້ນນີ້ເນາະ. ນີ້ຕຳໃສ່ແຈ່ວເຮົາກັບ. ຄົນ ຫຼັງຈາກທີ່ກິນເຂົ້າກິນນ້ຳແລງແລ້ວ ເຮົາກໍໄດ້ມາຫາເລາະຊື້ເບັດອີກທຸກຄົນນີ້ ເບັດ 10 ປາຍດາງນີ້ 13 ດາງທຸກຄົນ. ເບັດ 20 ດາງນີ້ ເບັດນີ້ເຮນ້ຳແນ່ ໄປເຮນ້ຳແນ່ ເຫຼືອແຕ່ເບັດ 13 ດາງ ມາຊື້ແຄມບ້ານນີ້ທຸກຄົນ. ນີ້ເຮົາມາລອງເລາະຊື້ເບິ່ງ ຊື້ມື້ນັ້ນແນ່ ປາຊິວມັນແຫ້ນແນ່ ໄປເລີຍແຫ້ນ ເຮົາຂຸດຂີ້ກະເດີນ ໂຕມັນແກ່ໆແນ່ທຸກຄົນ. ມາຊື້ເບິ່ງ ແລ້ວເຮົາຊິໄປຫາເລາະການແທ່ງປາບາດນີ້. ເຮົາຊື້ເບັດປາເບັດກ່ອນນະທຸກຄົນ. ຊື້ຫຼັງແລກກ່ອນທຸກຄົນນີ້. ນີ້ ເຮົາຕ້ອງປັກແບບຄືປາມັກເອົາມາຫຼິ້ນແຖວພຸ້ມໄມ້ທຸກຄົນ. ປາຄໍປານະທຸກຄົນ. ຍັງບໍ່ຖືກທຸກຄົນເອີຍ. ເອົາເບິ່ງ ຖ້າມັນ ເຮົາຢາມເລາະໄປ ຖ້າມັນບໍ່ຖືກແລ້ວກໍປະໄວ້ນີ້ເລີຍທຸກຄົນ. ມື້ເຊົ້ານີ້ເຮົາຊິມາເລາະຢາມໃໝ່ເອົາ. ເຮົາຊິໄດ້ເລາະມື ຢາມເລາະມືເລີຍທຸກຄົນ. ນີ້ມັນມີຖືກເດ້ ເພາະປາຊິວຫຼາຍເດ້ ແຫບຢູ່. ໜ້າຈະຮ້ອນແລ້ວ ຮອດມື້ອື່ນຄັນປາໃຫຍ່ມາກິນກ່ອນນະທຸກຄົນ. ໜ້າຈະຮ້ອນກ່ອນ. ໂອ້ ເສື້ອຫາກໍໄດ້ສາມດາງທຸກຄົນ. ເສື້ອເປັນກະພຸງໄມ້ເງົາ ໄມ້ກະຊາເງົາ ໄມ້ບົງທຸກຄົນ. ຊິປະໄວ້ນະ ດຽວຊິໄປຫາການຕໍ່ເລີຍ ແລ້ວຈັ່ງເລາະຢາມທຸກຄົນ. ນີ້ ຊິປະໄວ້ ບາງທີປາດຸກມັນມັກເມືອ. ໂລລິນເດີເຂັ້ມ ນ້ຳມັນຫົກໄປນີ້ທຸກຄົນ. ດຽວເຮົາໄປຫາເລາະຊື້ກ່ອນ. ໃສ່ກະຊື້ແລ້ວທຸກຄົນ ນີ້ ຊື້ນີ້ຫຼັງສຸດທ້າຍນີ້ ແນວຊື້ແຖວໜອງແຖວນີ້ ເປັນຕາມີປາຫຼາຍຢູ່ທຸກຄົນ. ດຽວເຮົາຫາເລາະການເບິ່ງປາ ບໍ່ໄດ້ຈັ່ງກ່ຽວມາຢາມເບິ່ງທຸກຄົນ ເພາະວ່າຝົນ ນ້ຳມັນກະເລີ່ມແຫ້ງແດ່ແລ້ວ. ດຽວເຮົາຊິຫາເລາະເບິ່ງປາທຸກຄົນ. ບັດນີ້ເຮົາຊິຫາເລາະຢາມເບິ່ງເບັດເບິ່ງທຸກຄົນ. ແຕ່ວ່າກະຢາມມາໄດ້ສອງຫຼັງສາມຫຼັງ ຮ້ອນທຸກຄົນ ມີແຕ່ຮ້ອນ ເພາະວ່າກົງປາຊິວມັນແຫບໄປຈົນໝົດ. ດ້ານຫຼັງນັ້ນກະຮ້ອນທຸກຄົນ ຄືຊິບໍ່ຖືກດອກ ເບິ່ງນີ້ປາຊິວຫຼາຍເລີຍນະ. ຫອຍໂກງທຸກຄົນ. ຫອຍກະມີຢູ່ ແຕ່ວ່າບໍ່ມາເລີຍເດີທຸກຄົນເດີ. ນີ້ເຮົາຊິໄດ້ເມືອທຸກຄົນເດີ ວ່າເຮົາເມື່ອຍເລາະຫາການແລ້ວເນາະ ການກະບໍ່ໄດ້ປາທຸກຄົນ ບໍ່ເຫັນປາ ຈັກມັນເປັນຈັ່ງໃດ. ຢູ່ຄລິບກ່ອນຄລິບຫຼັງທີ່ຂ້ອຍເຊີຍຢູ່ບ້ານຂ້ອຍຍັງພໍໄດ້ເດີທຸກຄົນ ປາດຸກປາໄປແລ້ວ ອັນນີ້ບໍ່ເຫັນຖືກເລີຍ ບໍ່ເຫັນຖືກປູຖືກປາເລີຍ. ແຕ່ຟັງເບິ່ງມື້ອື່ນທຸກຄົນ ລອງເບິ່ງວ່າຊິຖືກປາຢູ່ບໍ່ນະ. ໃສ່ກະມາເພີ່ມນີ້ທຸກຄົນນີ້ ບໍ່ໄດ້ເລີຍນີ້ ເຫຼືອແຕ່ຫອຍນະ ເຫຼືອແຕ່ຫອຍໂກງສ່ຳນີ້ແຫຼະ. ມັນມີປາ ໂອ້ ເລີຍເນາະ ເຊີເບັດກະບໍ່ເຫັນຖືກຈັກໂຕທຸກຄົນ ເຫັນແຕ່ປາຊິວແຫບ ຮ້ອນໝົດເບັດນະ. ແລ້ວກະມາຮອດ ເມື່ອຍ ຍ່າງມາ ບໍ່ໄດ້ເລີຍ ປາບໍ່ໄດ້ທຸກຄົນ. ດຽວມື້ເຊົ້າເຮົາຊິໄປຢາມມາເບິ່ງອີກ. ບັດນີ້ເຮົາຊິໄດ້ປິດຄລິບເນາະທຸກຄົນ. ພົບກັນໃໝ່ເນາະ. ສະບາຍດີ.